ພິທີປະກາດບ້ານຫຼັກ 32 ເມືອງໄຊ ແຂວງອຸດົມໄຊ ເປັນຕົວເມືອງນ້ອຍໃນຊົນນະບົດຢ່າງເປັນທາງການ ໄດ້ຈັດຂຶ້ນໃນວັນທີ 30 ພະຈິກ 2024 ຢູ່ທີ່ໂຮງຮຽນມັດທະຍົມສົມບູນຫົວນ້ຳງາ ບ້ານຫຼັກ 32 ເມືອງໄຊ ໂດຍການເຂົ້າຮ່ວມຂອງທ່ານ ອ່ອນແກ້ວ ອຸ່ນອາລົມ ກຳມະການປະຈຳພັກແຂວງ, ຮອງເຈົ້າແຂວງແຂວງອຸດົມໄຊ, ມີທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ສົມຄິດ ກັນສະໜິດ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງໄຊ ພ້ອມດ້ວຍບັນດາເຈົ້າເມືອງຫົກເມືອງ, ພະແນກການ, ກົມກອງ, ອົງການຈັດຕັ້ງ ແລະ ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ສົມຄິດ ກັນສະໜິດ ເຈົ້າເມືອງເມືອງໄຊ ໄດ້ລາຍງານໃຫ້ຮູ້ວ່າ ບ້ານຫຼັກ 32 ເປັນໃຈກາງເປົ້າໝາຍໃນການສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດຂອງແຂວງອຸດົມໄຊ ກໍຄືເມືອງໄຊ ຕັ້ງຢູ່ຫ່າງຈາກເທດສະບານເມືອງໄປທາງທິດຕາເວັນອອກ 32 ກິໂລແມັດ, ມີເນື້ອທີ່ທັງໝົດ 2,265 ກວ່າເຮັກຕາ, ປະກອບມີພື້ນທີ່ສ່ວນໃຫຍ່ເປັນເຂດພູດອຍ, ກວມເອົາປະມານ 90 ສ່ວນຮ້ອຍຂອງເນື້ອທີ່ທັງໝົດ, ມີ 500 ຄົວເຮືອນ, 529 ຄອບຄົວ, ມີພົນລະເມືອງທັງໝົດ 2,756 ຄົນ, ຍິງ 1,405 ຄົນ, ມີຄອບຄົວພົ້ນທຸກທັງໝົດ 522 ຄອບຄົວ, ກວມເອົາ 98.67 ສ່ວນຮ້ອຍ, ພົນລະເມືອງ 2,721 ຄົນ, ຍິງ 1,390 ຄົນ, ຍັງມີຄອບຄົວບໍ່ພົ້ນທຸກເຈັດຄອບຄົວ, ພົນລະເມືອງ 35 ຄົນ, ຍິງ 15 ຄົນ, ກວມເອົາ 1.33 ສ່ວນຮ້ອຍ ແລະ ມີຄົວເຮືອນພັດທະນາ 437 ຄອບຄົວ, ກວມເອົາ 87.40 ສ່ວນຮ້ອຍຂອງຄົວເຮືອນທັງໝົດ, ຖືວ່າຮັບຮອງເປັນບ້ານພັດທະນາຕາມດຳລັດ 348/ລບ. ຜ່ານການປະເມີນຕາມດຳລັດຂອງລັດຖະບານວ່າດ້ວຍມາດຖານພົ້ນທຸກ ແລະ ມາດຖານພັດທະນາ ສະບັບເລກທີ 348 ເຫັນວ່າ ບ້ານຫຼັກ 32 ແມ່ນສາມາດບັນລຸຕົວຊີ້ວັດ ແລະ ບັນດາຄາດໝາຍໃນດ້ານຕ່າງໆທີ່ວາງໄວ້. ໃນນີ້ບົນພື້ນຖານແມ່ນໄດ້ປະເມີນຜ່ານຕາມ 16 ມາດຕະຖານ ສ້າງບ້ານໃຫຍ່ກາຍເປັນຕົວເມືອງນ້ອຍໃນຊົນນະບົດບັນລຸ 94.12 ສ່ວນຮ້ອຍ. ໃນພິທີຍັງໄດ້ຜ່ານຂໍ້ຕົກລົງຂອງເຈົ້າແຂວງແຂວງອຸດົມໄຊວ່າດ້ວຍການຮັບຮອງເອົາບ້ານຫຼັກ 32 ເມືອງໄຊ ແຂວງອຸດົມໄຊ ເປັນຕົວເມືອງນ້ອຍໃນຊົນນະບົດ, ເຊິ່ງເປັນບ້ານທຳອິດຂອງແຂວງອຸດົມໄຊກໍຄືເມືອງໄຊ, ພ້ອມທັງມອບໃບຢັ້ງຢືນຢ່າງເປັນທາງການ, ເຊິ່ງຕາງໜ້າມອບໂດຍທ່ານ ອ່ອນແກ້ວ ອຸ່ນອາລົມ ຮອງເຈົ້າແຂວງແຂວງອຸດົມໄຊ, ຮັບໂດຍທ່ານ ຄຳຊາ ຍົງຕົວວື ນາຍບ້ານຫຼັກ 32 ແລະ ຮ່ວມຕັດແຖບຜ້າ ເປີດປ້າຍບ້ານຫຼັກ 32 ເມືອງໄຊ ແຂວງອຸດົມໄຊ ເປັນຕົວເມືອງນ້ອຍໃນຊົນນະບົດ ແລະ ລັ່ນຄ້ອງເກົ້າບາດ, ພ້ອມທັງໄດ້ມີການມອບໃບຍ້ອງຍໍໃຫ້ບຸກຄົນ, ກົມກອງທີ່ໄດ້ປະກອບສ່ວນໃນການກະກຽມ ແລະ ດຳເນີນການສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດ. ພິທີປະກາດບ້ານຫຼັກ 32 ເມືອງໄຊ ແຂວງອຸດົມໄຊ ເປັນຕົວເມືອງນ້ອຍໃນຊົນນະບົດຄັ້ງນີ້ ໄດ້ມີການເດີນສວນສະໜາມຂອງກ້ອນກຳລັງມວນຊົນ ຈຳນວນເຈັດກ້ອນກຳລັງ ຄື ກ້ອນກຳລັງກອງດຸລິຍາງ, ກ້ອນກຳລັງເຍົາວະຊົນທັນວາ, ກ້ອນກຳລັງຊາວໜຸ່ມ, ກ້ອນກຳລັງກຸ່ມວັດທະນະທຳສັງຄົມ, ປະຊາຊົນບັນດາເຜົ່າ, ກ້ອນກຳລັງກຸ່ມປ້ອງກັນຊາດປ້ອງກັນຄວາມສະຫງົບ, ກ້ອນກຳລັງພະນັກງານຄູອາຈານ ແລະ ມີການສະແດງສິລະປະວັນນະຄະດີຈຳນວນເຈັດລາຍການຕື່ມອີກ. ທັງນີ້ກໍເພື່ອເປັນການສະເຫຼີມສະຫຼອງຜົນສຳເລັດໃນການປະກາດບ້ານຫຼັກ 32 ເມືອງໄຊ ແຂວງອຸດົມໄຊ ເປັນຕົວເມືອງນ້ອຍໃນຊົນນະບົດ.